ເອົາ ລອງເບິ່ງເຄື່ອງໃໝ່. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ເປີດພາບມາກະຢູ່ທີ່ເຮືອນຊານລາດແປ້ນພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ຊາວບ້ານເພິ່ນກໍເລີ່ມມາແລ້ວໄດ໋ພີ່ນ້ອງເອີຍເນາະ. ເຮົາກໍມາແຕ່ເຊົ້າໆ ພີ່ນ້ອງ ເພາະວ່າຊື້ແນວຢູ່ແນວກິນມາໃຫ້ທາງເພິ່ນເຮັດເນາະພີ່ນ້ອງເນາະ. ຜູ້ ທາງຊ່າງເພິ່ນກຳລັງປະກອບຢູ່ພີ່ນ້ອງເອີຍເນາະ. ໂອ້ ຊາວບ້ານກໍເລີ່ມມາແລ້ວ ເພາະວ່າທາງນີ້ນະເພິ່ນຊິມາໄວແດ່ພີ່ນ້ອງເນາະ. ມາແລ້ວກະຍົກແລ້ວ ຊຸມເພິ່ນກໍຊິໄປວຽກໄປງານຫັ້ນນະພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເຂົ້າໄປເບິ່ງໄປຊົມນຳກັນ ພຸ້ນ ຢູ່ທາງຫຼັງພຸ້ນແຫຼະພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ໂອ້ ທາງຊ່າງມັນກຳລັງອັນນັ້ນຢູ່ເນາະ. ນີ້ ກຳລັງປະກອບຢູ່ເນາະ. ຄອນຕີຄອນໃຫຍ່. ເລີ່ມມາແລ້ວເດ້ພີ່ນ້ອງເອີຍເນາະ ຄືຊິຫຼາຍຄົນຢູ່ ນີ້ ເຕັມຢູ່ເນາະ. ເພິ່ນເຈາະສະຫວາດເພິ່ນເມື່ອວານນີ້ກະຖືກນ້ຳບໍ່ພັງວ່າຊັ້ນເນາະພີ່ນ້ອງ. ມື້ນີ້ກະເຈາະໄດ້ຈັກອັນບຸ? ໂອ້ ຫຼາຍເຕີບຢູ່ເດ້ພີ່ນ້ອງເອີຍ. ໂມງ 20 20 ຄົນບໍ່? ໂດຍ ໂດຍ. ຈະລືມຈັກໜ້ອຍ ຍັງບໍ່ທັນມາ. ປະມານມານີ້ຮອດ 20 ແລ້ວ. ໂດຍ. ຖືວ່າໂອເຄຢູ່ພີ່ນ້ອງເນາະ ແບບວ່າຊາວບ້ານເພິ່ນກໍມາຊ່ອຍຫຼາຍພໍສົມຄວນຢູ່ເນາະ. ນີ້ຜູ້ຊ່ຽວເຮັດໃຫ້ເຊີເຮົາຈາກໂກ້ ຈາກເຊີວິນນັ້ນ. ຢູ່ຕາງໃນໄປ ຕໍ່ຕະພີ ກະດູກເປົາຄາ ເລະຄາກະ ບັບຕຸດເຕີ ໄປເວົ້າບໍ່ ກໍບໍ່ຕ້ອງດຶງຊ່ອຍກັນນັ້ນນີ້ເນາະ ອາຈານ ເບິ່ງໃນຄລິບມັນໄປເວົ້າບໍ່ຫາ ຈັກແລ້ວ ເຮົາໄດ້ຍິນທາງຊ່ອງບ່າວຈັນບໍ່? ຄັກບາດນີ້ ຄືໄດ້ຍິນວ່າອັນສະຫວ່ານຕາຍບໍ່? ສະຫວ່ານເຈາະນະ ແມ່ນ ພັງຈັກເຄື່ອງແຫຼະ? ສອງ ສອງ ປ້າ ມື້ວານນີ້ກໍຕາຍບໍ່? ຕາຍ ອໍ ມື້ວານນີ້ກໍພັງໄປເຄື່ອງໜຶ່ງເນາະ ເຄື່ອງໜຶ່ງ ມື້ນີ້ກໍເຄື່ອງໜຶ່ງ ເຈາະຍັງບໍ່ແລ້ວຊ້ຳບໍ່? ຄູ່ລະເຄື່ອງ ອໍ ມື້ລະເຄື່ອງ ຄູ່ລະເຄື່ອງ ມັນມີເຄື່ອງດີ ເປັນແນວໃດອັນ ເປັນແນວໃດໄມ້ພໍ່ຕູ້ນີ້ແກ່ນແທ້ອັນນີ້ເນາະ ຜ່ານມານີ້ ອໍ ເຄື່ອງໜຶ່ງມີຈັກລັງ ບັດນີ້ມີແຕ່ຄູ່ລະເຄື່ອງເລີຍ ຄູ່ລະເຄື່ອງ ອໍ ອັນນີ້ເຈາະຍັງບໍ່ແລ້ວ ໂຕນີ້ກໍໄດ້ເນາະ ໂຕນີ້ແລ້ວແລ້ວ ອັນນີ້ແລ້ວແລ້ວ ຍັງເຫຼືອແຕ່ຄູ່ດຽວນີ້ບໍ່? ຍັງບໍ່ໄດ້ແລ້ວເນາະ ສອງໜ່ວຍນະກໍສອງຄູ່ແລ້ວ ອໍ ສອງໜ່ວຍນະສອງຄູ່ ພີ່ນ້ອງ ຕາຍ ຊື້ມາອີກເຄື່ອງໜຶ່ງບໍ່ວ່າ ຊິເນາະ ງານເຂົ້າແລ້ວ ເຄື່ອງເທົ່າໃດນະ? ເຄື່ອງລ້ານປາຍບໍ່? ອໍ ສະຫວ່ານເຈາະ ພີ່ນ້ອງເອີຍເນາະ ມາເຈາະເມື່ອວານນີ້ກໍພັງໄປເຄື່ອງໜຶ່ງ ເຈາະໄດ້ອັນໜຶ່ງ ແລ້ວກໍຫວ່າງເຊົ້ານີ້ເຈາະໄດ້ຄູ່ໜຶ່ງເນາະ ບັດນີ້ກໍຍັງອີກຄູ່ໜຶ່ງ ໂອ້ ພີ່ນ້ອງເອີຍ ກຳລັງປະກອບຢູ່ ພີ່ນ້ອງເອີຍເນາະ ເງິນລະຊິເຮັດສາມສີ່ຄົນເນາະ ມັນບໍ່ໄດ້ເດ້ພີ່ນ້ອງເອີຍເນາະ ເຮັດກັບໄມ້ຊ້ຳ. ອໍ ມັນຍັງອັນນັ້ນ ເດ້ໆ ອີກໜ້ອຍໜຶ່ງ ໄດ້ແລ້ວ ໄດ້ແລ້ວ ບັດນີ້ເຂົ້າແລ້ວມຸມນັ້ນນະ. ຍັງເຫຼືອຝັ່ງນີ້ບັດນີ້ ເນາະ ເຂົ້າຮຽບຮ້ອຍ. ໂອ້ ປະຕູ ລະວັງມືເດີ ມື ຈັບອັນນີ້ບໍ່ແຮງ ມືຂາດຍ້ອນເດ້. ເປັນເຈົ້າຂອງເຮືອນ ໂຕະ ເປັນຈັ່ງໃດ ສະບາຍດີເດີ. ໂດຍ. ມາແຕ່ໃສຫວ່າງເຊົ້ານີ້? ໄປເກັບຜັກ. ໄປເກັບຜັກບໍ່? ໂອ້ ໂດຍ ເອົາ ຕອນນີ້ປະກອບ ພີ່ນ້ອງເອີຍເນາະ ເພາະວ່າຕອນນີ້ຮ້ານເພິ່ນຍັງບໍ່ເປີດ ສະຫວ່ານລະພັງໄປສອງໂຕເນາະ ເມື່ອວານພັງໄປໂຕໜຶ່ງ ມື້ນີ້ພັງໄປໂຕໜຶ່ງວ່າຊັ້ນ. ອໍ ແຕ່ວ່າມັນໃກ້ຊິເພແລ້ວບໍ່ຈັກ ອັນສະຫວ່ານກໍໄດ້ ຮະ ແມ່ນບໍ່? ອໍ ສະຫວ່ານຫາກະຊື້ບໍ່ ພີ່ນ້ອງເອີຍ? ໄປໃຊ້ໄອ້ເຄື່ອງນີ້ບໍ່ ທີ່ວ່າມັນພັງໄປນະ? ອັນນີ້ເນາະ. ເມື່ອວານນີ້ໜ່ວຍໜຶ່ງ. ເມື່ອວານນີ້ໜ່ວຍໜຶ່ງ ມື້ນີ້ໜ່ວຍໜຶ່ງ. ນີ້ເອົາແຕ່ບ້ານພະລອກ ເຮົາຊື້ເຮັດເຮືອນນັ້ນ. ເຮົາກໍຊື້. ໂອ້ ກໍເປັນແນວນັ້ນເນາະ. ໄມ້ປະຕູນີ້ເອົາເຫຼັກໄຫຼໃສ່ນະນີ້ ປະມານເນາະ. ປະຕູຍັງຄືພິລຶກແທ້ນີ້. ໂອ້ຍ ນີ້ ໂຕນີ້ຍັງບໍ່ໄດ້ເຈາະເນາະ. ຍັງ. ເຈາະ ອັນຢູ່ລຸ່ມລະເຈາະເບິດແລ້ວພີ່ນ້ອງເອີຍ ຢູ່ເທິງນີ້ກໍເຈາະ ໂຕນີ້ເຈາະແລ້ວ ໂຕນີ້ກໍໄດ້. ລະດັບບາດ ໄມ້ຍັງບໍ່ໄດ້ຕາຍ. ໄມ້ຍັງເປັນຢູ່ເນາະ. ບາງທີມັນອາດຈະເປັນໄມ້ໜຽວເດ້. ມັນໜຽວເນາະ ມັນໜຽວແລ້ວມັນຝືດ ແບບວ່າສະຫວ່ານມັນແຮງ ມັນບໍ່ເຖິງມັນບາດນີ້ ມັນກໍຊັອດບາດນີ້ພີ່ນ້ອງເອີຍເນາະ. ຄະແນນໂຕໃຫຍ່ໆນີ້ບໍ່ຢ້ານປານໃດ ເອົາມາເຈາະ ເປັນພວກເຈາະປູນເຈາະຫຍັງຫັ້ນນະ ເອົາມາເຈາະຄືຊິບໍ່ຢ້ານປານໃດດອກເຂົາວ່າ. ແຕ່ລຸ້ນນີ້ນະບໍ່ຊົງຊິເຈາະປູນໄດ້ດອກ ໂຕນີ້ນະ ເຈາະກະຕາຍຄະໂຫຼໂລດພີ່ນ້ອງເອີຍເນາະ. ມັນບໍ່ດີພີ່ນ້ອງເອີຍເນາະ ອັນນີ້ນະ ມັນຖ້າເຈີຂອງດີຫາບໍ່ຢ້ານ ເຈາະໃໝ່ກໍໄດ້. ໂຕນີ້ມັນລາຄາປະມານລ້ານປາຍ ຕົກຢູ່ປະມານເທົ່າໃດບຸ 2,000 ກວ່າບາດພີ່ນ້ອງເອີຍເນາະ ປະມານນັ້ນເນາະ. ຊ່າງເອົາລາຄາແພງໆແດ່ໄວ້ເທື່ອໜ້າ ເອົາແບບ 4-5 ພັນໂລດ 4-5 ລ້ານ. ຊ່າງແຫຼະເກົາຫົວເລີຍ. ເນາະ ເບີກໄປລ້ານໜຶ່ງແລ້ວ. ເບີກໄປລ້ານໜຶ່ງ 4 ລ້ານປາຍແລ້ວ ທຳເລີຍ. ເອົາ ລູກເມຍເດ້ ບໍ່ໄດ້ມາເຮັດວຽກບໍ່? ຈາກນ້ຳມັນ ເຮົາກໍມາຊ່ອຍວຽກຊ່ອຍຫຍັງເພິ່ນນີ້ແຫຼະນີ້ ລ້າງຜັກລ້າງຫຍ້າ. ເພິ່ນຄືຢູ່ພຸ້ນ ເຮັດຫຍັງຢູ່ພຸ້ນ? ຍັງຫຸງເຂົ້າ. ຮະ? ຫຸງເຂົ້າ. ໜຶ້ງເຂົ້າ. ໂອ້ ເພິ່ນຍັງໜຶ້ງເຂົ້າຢູ່. ອໍ ຄິດວ່າເພິ່ນບໍ່ມີຫຍັງເຮັດວ່າ. ໂອ້ ພວກອາຫານການກິນຢູ່ເທິງເຮືອນພຸ້ນແຫຼະພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຄົນກຳລັງເລີ່ມທະຍອຍມາພີ່ນ້ອງ ຫຼາຍຢູ່ໃດເນາະຕູ້. ຫຼາຍ. ໜຶ່ງ ສອງ ສາມ ສີ່ ຫ້າ ໂອ້ ປະມານຫຼັກ 20 ຫຼັກ 20 ຄົນພຸ້ນໃດເນາະ 20 ປາຍພຸ້ນບໍ່ຈັກພີ່ນ້ອງເອີຍ. ຊ່ຳນີ້ບໍ່ຢ້ານແລ້ວບາດນີ້ ສະບາຍເລີຍ. ໂອ້ ນ້ອງລະນ້ອຍລະຕໍ່. ໂດຍ ເອົ້າ ສະບາຍດີເດີນ້ອງຫຼ້າເນາະ. ສະບາຍດີທາງຕູ້ນຳ. ໂດຍ ສະບາຍດີ. ສະບາຍດີເດີແມ່ເດີ. ເອົ້າ ພີ່ນ້ອງເອີຍເນາະ ກຳລັງຊິລົງມືຊອຍຊີ້ນພີ່ນ້ອງ ລາບຫັ້ນແຫຼະເນາະ. ລາບເອີຍ ຊີ້ນງົວພີ່ນ້ອງເອີຍເນາະ. ຊື້ມາ 9 ໂລພີ່ນ້ອງເອີຍເນາະ. ເຄື່ອງໃນບໍ່ມີພີ່ນ້ອງ 9 ໂລກໍໄດ້ປະມານນີ້ແຫຼະພີ່ນ້ອງເນາະ. ລາບກໍຄືຊິໄດ້ຫຼາຍຢູ່ເນາະພໍ່ເນາະ. ຫຼາຍ. ພີ່ນ້ອງເອີຍເນາະ ໂລໜຶ່ງ 140,000 ພີ່ນ້ອງ. ໂອ້ ເບິດນີ້ປະມານລ້ານກັບ 260,000 ພີ່ນ້ອງເອີຍເນາະ 9 ໂລເນາະ. ກໍຄືຕູ້ເປັນຄົນໄປເວົ້າຄົນເນາະ ເມື່ອວານເນາະພໍ່ເນາະ. ເຈົ້າ ເຈົ້າ ເຈົ້າ. ພໍ່ໃຫຍ່ 7 ປີຄືຊິບໍ່ໄປຫາດອກ ບໍ່ຮູ້ປານໃດເນາະ. ມີແຕ່ບອກໃຫ້ອ້າຍເດ້ໄປຫາ. ແຕ່ຍາມອ້າຍ ອ້າຍໄປຫາເນາະ. ເນາະ ລູກຍາມອ້າຍລະອ້າຍເນາະ ມີແຕ່ໄດ້ຝ່າຍລະ. ໃຫ້ອ້າຍລາວ ເມື່ອວານນີ້ໃຫ້ອ້າຍໄປຫາລາວວ່າ ພີ່ນ້ອງເອີຍເນາະ. ປະມານ 20 ບໍ່ພໍ່? 20 25 ໄດ້. ໂອ້ ປະມານນັ້ນເນາະ. ຊອຍເນາະ ຊອຍ ແລ້ວກໍລາບເອົາ ພີ່ນ້ອງເອີຍເນາະ. ເອົາ ກໍຊິປະມານນີ້ແຫຼະເດີພີ່ນ້ອງເນາະ. ບັດນີ້ລົງໄປຫາທາງ ສາວໆເພິ່ນກ່ອນເນາະ. ໄປເດີຕູ້ເດີ. ໂດຍ ໂດຍ ລົງໄປຫາທາງນ້ອງໆເພິ່ນກ່ອນເນາະ. ນ້ອງນ້ຳເພິ່ນກໍມາຊ່ອຍວຽກເດ້ມື້ນີ້ພີ່ນ້ອງ. ນ້ອງນ້ຳ ນ້ອງເພັນເນາະ ເພິ່ນມາຊ່ອຍພີ່ນ້ອງເອີຍ. ເອີ ເນາະ ເອີ ຜັກຫຍ້າຄາຄີງພີ່ນ້ອງເອີຍເນາະ. ໂດຍ ສະບາຍດີນ້ອງນ້ຳເນາະ. ອັນນີ້ນ້ອງໃພ້ບໍ່? ສະບາຍດີເດີ. ກຳລັງລ້າງຜັກຢູ່ພີ່ນ້ອງ ລ້າງແລ້ວກະຊິເອົາໄປຊອຍພີ່ນ້ອງເອີຍເນາະ ຊອຍມ້ຽນ ແລ້ວກະເອົາໃສ່ລາບເນາະ. ມື້ນີ້ນ້ອງນ້ຳເພິ່ນມາຊ່ອຍວຽກຊ່ອຍງານເດ້ພີ່ນ້ອງເອີຍເນາະ. ມາແຕ່ເຊົ້າພຸ້ນບໍ່ນ້ອງນ້ຳ? ນອນຢູ່ນີ້. ເອົາ ຈະນອນຢູ່ນີ້ເລີຍ? ແມ່ນ. ອໍ ຢ້ານຕື່ນບໍ່ທັນເນາະ. ໂດຍ. ໜຶ້ງເຂົ້າຈັກໂມງຊຸມເຈົ້າໜຶ້ງ? 4 ໂມງ. 4 ໂມງ. ໂດຍ. ແມ່ນແຫຼະ ແນວມັນແຫຼະ ຕ້ອງ 4 ໂມງແຫຼະ ເພາະວ່າຖ້າເຈົ້າມາໜຶ້ງຕອນນີ້ບໍ່ທັນເດ້ເນາະຫຼ້າເນາະ. ເອີ ພີ່ນ້ອງເອີຍ ຜັກອັນນີ້ກໍຕົ້ນໃຫຍ່ອີ່ຫຼີເນາະ. ໂອ້ ພີ່ນ້ອງເອີຍ ຢ້ານເມືອນອນຢູ່ເຮືອນ ຢ້ານບໍ່ທັນ. ແມ່ນແຫຼະ ຄັນແນມເຈົ້າມານອນຢູ່ເຮືອນຊ່ຳນີ້ ເຈົ້າຍັງບໍ່ຕື່ນຊ້ຳ ຂ້ອຍວ່າ. ແມ່ນ. ເມື່ອຍເດ້. ແມ່ນໆ ລາວໄປປູກມັນເດ້ພີ່ນ້ອງເອີຍເນາະ ປູກມັນ ປູກນຳເຂົ້າບໍ່ ອັນນ້ຳ? ໄປຮັບຈ້າງນຳເຂົ້າເມື່ອວານ. ຈະໄປຮັບຈ້າງບໍ່? ໂດຍ. ໄດ້ວັນເທົ່າໃດ? ວັນລະແສນ. ໂອ້ ຊ່ວງນີ້ກໍຄືແບບເພິ່ນຈ້າງປູກເຂົ້າເນາະ. ໂດຍ. ປູກເຂົ້ານີ້ເດ້ຊ່າງ ກະແນມເຈົ້າຢາກໄດ້ຄົນງານໄປນຳເຂົ້ານ້ອງນ້ຳ ຊ່າງແລ່ພີ່ນ້ອງເອີຍເນາະ. ເອີ ຮະ ບໍ່ ຊິເອົາຫຍັງ ບໍ່ ເຄື່ອງຕາຍສອງເຄື່ອງເລີຍ ມັນພັງສອງເຄື່ອງເລີຍ ຕາຍໝົດ ເຮືອນພໍ່ຕູ້ 7 ປີນະ. ເຈາະກໍບໍ່ແລ້ວຊ້ຳ ພັງກ່ອນ ສະຫວ່ານກໍໄດ້ ມີແຕ່ໃຊ້ມືແຫຼະເຈາະເອົາເນາະ. ບໍ່ຮູ້ວ່າເປັນຍ້ອນໄມ້ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ທາງເຮືອນຕູ້ 7 ປີນີ້ ໂອ້ ເອົ້າ ເຈົ້າສາວເພິ່ນລ້າງອັນນີ້ກ່ອນ ລ້າງຜັກລ້າງຫຍັງກ່ອນພີ່ນ້ອງເອີຍເນາະ. ເອີ ອ່ະ ນ້ອງເພັນເພິ່ນກໍມາໄດ໋ພີ່ນ້ອງເອີຍເນາະ ເພິ່ນກໍມາຊ່ອຍວຽກຄືກັນເນາະ. ສະບາຍດີເດີນ້ອງເດີ. ສະບາຍດີ. ເອີ ກຳລັງລ້າງອັນຫົວຂ່າຢູ່ພີ່ນ້ອງເນາະ. ເອີ ອັນນີ້ແຫຼະເຂົາເຈົ້າວ່າຄົນມີຄ່າ ເຂົາເຈົ້າວ່າເນາະ. ເອີ ໄດ້ຈັບຂ່າກໍມີຄ່າໄດ໋ພີ່ນ້ອງເອີຍ. ໂອ້ ເຕັມມືພີ່ນ້ອງ. ໂອ້ ຫົວບັກໃຫຍ່ເນາະ ຂ່າເນາະ ຂ່າບ້ານໄດ໋ນີ້ເນາະ ພີ່ນ້ອງ. ດີແລ້ວນ້ອງນ້ຳມາຊ່ອຍວຽກມື້ນີ້. ໂອ້ ຄັບ ບໍ່ມີນ້ອງນ້ຳກັບນ້ອງຫຼ້ານ້ອຍ ນ້ອງເພັນນີ້ບະ ພີ່ນ້ອງເອີຍເນາະ ຊິຫາໃຜແລ້ວມາຊ່ອຍວຽກ. ແມ່ແຕ່ກູຈະໄປຊື້ນີ້ຊື້ນັ້ນເນາະ. ແມ່ນໆໆໆ ພີ່ນ້ອງເອີຍເນາະ ຖືກແລ້ວ ນີ້ ໃບຜັກ ໃບຜັກບົວເນາະ. ຢາກເຂົ້າແຕ່ເຊົ້າແທ້ອັນນີ້. ນ້ອງ ສະບາຍດີເດີນ້ອງເດີ. ສະບາຍດີ. ເອີ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍເນາະ ຫຼັງຈາກທີ່ເບິ່ງນ້ອງໆເພິ່ນລ້າງຜັກລ້າງຫຍັງເນາະ ມາທາງນີ້ບາດນີ້. ອໍ ສະບາຍດີເດີອ້າຍເດີ. ເຈົ້າ ສະບາຍດີ. ໄປອອກມາໃໝ່ບໍ່ນີ້? ກໍບໍ່ໄດ້ສະບາຍແລ້ວ ຈັດເຕະຕະຫຼອດ ສະບາຍໄດ້ ອອກໃໝ່ແລ້ວ. ໂອ້ຍເນາະ ໄລສົດອັນນີ້ ບໍ່ ກໍຍອມຢູ່ເລີຍ ຈະວ່າ ສອງໜ່ວຍ. ໂອ້ ຊ່າງແຫຼະ ຍີ່ຫໍ້ອັນເກົ່າບໍ່ນີ້ນະ? ແມ່ນ ເອົາ ຂອງເກົ່າແລ້ວຊື້ ຂອງເກົ່າເລີຍ ຊື້ແທນເພິ່ນ ຊື້ແທນເພິ່ນ. ຕ້ອງເອົາແບບນີ້ ຕ້ອງເອົາແບບຄືເພິ່ນເນາະ. ແມ່ນ ເທົ່າໃດນີ້ລາຄາ? ລ້ານສອງບໍ່? ແມ່ນ 1,200,000. ແມ່ນ ໂອ້ ຊື້ແທນໃຫ້ເພິ່ນ ເອົາແບບນີ້ ເພາະວ່າຂອງເພິ່ນແບບນີ້ເນາະ ໄປຢືມຂອງເພິ່ນມາພີ່ນ້ອງເອີຍ. ຂອງລາວເມື່ອວານມັນພັງໄປແລ້ວເນາະ ກໍເລີຍຢືມຂອງເພິ່ນມາ. ອັນນີ້ກໍຕາຍອີກຄືເກົ່າເນາະ. ເອີ ກວດໆ ເອີ ລອງ ໂຕ ຂີ້ມັນບໍ່ອອກ ມັນໜຽວ. ອໍ ມັນໜຽວແຮງ. ເຮົາ ບໍ່ ເຮົາກໍຄ່ອຍອັນນັ້ນ ຄ່ອຍໆ ອັນນັ້ນເດ້ ບໍ່ແມ່ນວ່າຊິ ໂອ້ຍ ແນກເຈັດແນກເຂົາຄາໂຕນີ້ນີ້ ຍ່າງໂຕດຽວນີ້ ໂຕອື່ນນີ້ ມັນບໍ່ຄັກ ເອົາລົງກັນປັບໂລດ ເຮົາກໍແລ້ວໆ ມັນບືນແລ້ວບັດນີ້ ແຂວ. ບໍ່ ເຮົາວ່າເນັ້ນອັນນັ້ນລົງໄປແຮງບໍ່ຈັກເນາະ ມັນຂີ້ມັນຕິດບາດນີ້ເນາະ ມັນກໍເລີຍເຮັດໃຫ້ແບບໄຟບໍ່ເຖິງມັນ ແລ້ວກໍຊັອດ ພີ່ນ້ອງເອີຍເນາະ. ລະວັງອີກໄດ໋ຊ່າງເອີຍ ເຄື່ອງໃໝ່ອີກ ເອົາອີກແລ້ວ. ຊື້ມາໃໝ່ພີ່ນ້ອງ. ເອົາ ລອງເບິ່ງເຄື່ອງໃໝ່. ອັນນີ້ໄວສຸດບໍ່ນີ້ນະ? ຄືເຫັນບໍ່ແຮງປານໃດ. ອໍ ເຈາະປູນເຈາະນ້ຳມັນມີຫຼາຍລະບົບ. ອັນນີ້ຄ່ອຍເກີນອັນນີ້ນະ ແຕ່ພໍແລ້ວມັນຈັ່ງຕາຍເຂົາໂລະ ຈັ່ງພັງພີ່ນ້ອງເອີຍເນາະ. ບໍ່ໄດ້ແຮງໄດ໋ຊ່າງ ມັນມີລະບົບດຽວພີ່ນ້ອງເອີຍເນາະ. ຄືຂອງເຮົາຊື້ມານະ ໂອ້ ໂຕນັ້ນນະ ເຮົາເຈາະປູນ ໂອ້ ບໍ່ໄດ້ຢ້ານນັ້ນນະ. ປູນປະແຂງໆ ໜຶ່ງກໍຍັງບໍ່ເປັນຫຍັງພີ່ນ້ອງເອີຍເນາະ. ອັນນີ້ລະວັງອີກເດີ ຄ່ອຍໆ ເດີ ຊ່າງແຫຼເດີ ຈັກໜ້ອຍວ່າຕິໄມ້ລາວອີກເດ້ຫະ. ພີ່ນ້ອງເອີຍ ເຄື່ອງລາຄາປະມານ 2000 ພໍດີເລີຍພີ່ນ້ອງເອີຍເນາະ 2000 ບາດ. ຍີ່ຫໍ້ກໍບໍ່ຮູ້ຍີ່ຫໍ້ຫຍັງແຫຼະເນາະ ຂອງຈີນ. ຄ່ອຍໆ ຄ່ອຍໆ. ໂອ້ ໜຽວແຮງອີ່ຫຼີໄມ້ນີ້ ຈຳພໍແຫຼະມັນຈັ່ງອັນນັ້ນ. ອີກຢ່າງໜຶ່ງມັນບໍ່ແຮງອັນນີ້ນະ. ມັນເລັ່ງແຮງບໍ່ໄດ້ເນາະ. ໂອ້ ອໍ ບວກກັບໄມ້ໜຽວພ້ອມແຫຼະ. ມັນກວ່າຂີ້ມັນນີ້ພີ່ນ້ອງເນາະ. ອໍ ໄມ້ນີ້ໜຽວແຮງອີ່ຫຼີ. ໂອ້ ຄະແນມເຄື່ອງແຮງນີ້ບໍ່ຢ້ານສ່ຳນີ້ນະ ພີ່ນ້ອງເອີຍເນາະ. ເຫັນບໍ່ ກີ້ນີ້ເວລາຊ່າງເພິ່ນເຈາະນະ ແບບມັນຢາກດັບ ຢາກດັບໂລດພີ່ນ້ອງເອີຍ. ນີ້ ຄ່ອຍເດີ. ອໍ ໄມ້ໜຽວແຮງ. ໂອ້ ຈົນອັນນັ້ນ ເຄື່ອງຈົນຢຸດເລີຍ. ໂອ້ ໜຽວຄັກ ໜຽວຄັກ. ຈົນຢຸດເລີຍຊ່າງເອີຍ. ໜຽວ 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 ໜຽວ. ພັກກ່ອນ ພັກກ່ອນ ມັນຍັງຮ້ອນນະ. ອັນຕະລາຍແບບນີ້ນະ ເຮົາຢ້ານມັນນັອກໄປເລີຍອະ. ນັອກອີ່ແຫຼະ. ແມ່ນໆໆ ເບິ່ງເຄື່ອງມັນບໍ່ໄດ້ແຮງພີ່ນ້ອງ ເຄື່ອງ ຢ່າບັງຄັບມັນຈ້ະ. ເຄື່ອງບໍ່ແຮງອີ່ຫຼີນີ້ນະ. ຂອງຍີ່ປຸ່ນພຸ້ນແຫຼະ. ໂອ້ ຂອງຍີ່ປຸ່ນ ໂອ້ ຄັກແຫຼະ. ໃຊ້ ໃຊ້ບໍ່ມີຢ້ານດອກນີ້. ເວລາເຮົາກົດລົງລະມັນຢາກດັບໂລດ. ອໍ ອ້ ໂຕນີ້ມັນຕົກຢູ່ພື້ນຢູ່. ເຄື່ອງຢາກດັບ ຢາກດັບ ພີ່ນ້ອງເອີຍ ຂະໜາດເຄື່ອງໃໝ່ເດ້ນີ້. ຊອດຢູ່ບໍ່ຕະລຸ່ມນະ? ຮະ ຊອດແລ້ວເນາະ. ໂອເຄ ຜ່ານ ຍັງເຫຼືອແຕ່ນີ້ ພີ່ນ້ອງເອີຍເນາະ ກັບຕົວເທິງເນາະ. ອໍ ສຽວນຳເດ້. ໃຈເຢັນໆກ່ອນເດີ ພັກຜ່ອນກ່ອນ ໃຫ້ມັນເຢັນກ່ອນ. ຍັງເຫຼືອຕົວນີ້ ແລ້ວກໍຕົວນັ້ນ ແລ້ວກໍຕົວນັ້ນເນາະ. ຄັນວ່າຊິເລັ່ງເພິ່ນນີ້ກໍຄືແບບເຄື່ອງຄືຊິນັອກ. ໂອ້ ຮ້ອນອີ່ຫຼີເນາະ ຮ້ອນເກີນ. ແດດວານນີ້ເດ້ ອໍ ແດດວານນີ້ເຫັນບໍ່? ຮ້ອນອີ່ຫຼີນີ້ນະ ໃຊ້ແປັບດຽວໜຶ່ງຮ້ອນແຫຼະ. ບໍ່ທົນເຄື່ອງແບບນີ້ນະ ຊື້ກໍເສຍເງິນຊື່ໆ ພີ່ນ້ອງເອີຍເນາະ. ແບບວ່າມັນອາໄສຈອມໄມ້ນ້ອຍໆຫັ້ນ ອັນນີ້ນະ. ເຫຍື່ອມັນທົນນະ ຢ່າໄປເຊື່ອມນ້ຳຢາອີກ ເຊື່ອມນ້ຳຢາຄື ໃຊ້ນ້ຳຢາໂອບ ຮັບປະກັນເລີຍ ເພາະວ່າ ໃຫ້ຊ່າງເຂົາເຮັດ ທາງເມືອງພີນ. ໂອ້ ຄືສີຄືຢາກອັນນັ້ນແຫຼະ ດຳໆເລີຍນີ້ ເຫັນບໍ່ຊ່າງ? ດຳແຮງເລີຍ ຄິວອັນອື່ນແລ້ວນີ້ ອັນຕະລາຍເດ້. ອັນອື່ນບໍ່ໄດ້ຕາຍ. ໂອ້ຍເນາະ ອັນນີ້ ກ້ອນໄຟມັນ. ເອີ ກ້ອນໄຟນີ້ ປ່ຽນກ້ອນໄຟໃໝ່. ແນວນັ້ນໝົດຈັກອັນນີ້. ທຸກໆເຄື່ອງ. ພີ່ນ້ອງເອີຍເນາະ ເຈາະ ໂອ້ ຄວັນກຸ້ມໆໃໝ່. ໂອ້ ຮຽບຮ້ອຍ. ໂອ້ຍ ໄຄແດ່ ໄຄແດ່ ພັກກ່ອນ ພັກກ່ອນ ຊ່າງ ເລັ່ງມັນຫຼາຍ ດຽວມັນຮ້ອນແຮງແລ້ວມັນອັນນັ້ນ ມັນນັອກໄດ໋ ອັນຕະລາຍເດ້. ຈັກໜ້ອຍເຈົ້າຊິໄດ້ຊື້ເຄື່ອງໃໝ່ເດ້. ໂອ້ຍ ປະເລີຍ ເຮັດເອງ. ເອົາປະຕູນັບເບິ່ງຈັກເສົານີ້ ຖາມ. ກູບໍ່ໄດ້ຄອບເຈົ້າຖິ່ນເຈົ້າຖານຊ້ຳ. ໂອ້ຍ ຄອບແດ່ເດີເນາະ. ພີ່ນ້ອງ ໂອເຄ ໂອເຄ ຜ່ານແລ້ວພີ່ນ້ອງເນາະ. ຍັງເຫຼືອແຕ່ເຈາະອັນນີ້ມັນ ເສົາໂຕນີ້ບາດນີ້. ອັນນີ້ຄືບໍ່ເປັນຫຍັງດອກໂຕນີ້ ເພາະວ່າມັນອັນນັ້ນ ມັນບໍ່ໄດ້ເລິກປານນັ້ນພີ່ນ້ອງເອີຍເນາະ. ຖືວ່າຜ່ານໄປໂດຍດີພີ່ນ້ອງ ເຄື່ອງທີສາມເນາະ. ເຄື່ອງທີສາມ ຄັນວ່າເນາະ ສາມຄູ່ເນາະ ສາມເຄື່ອງນີ້ ປໍດໂທ້ ຊ່າງແຫຼນີ້ ຈັກຊິວ່າຈັ່ງໃດແຫຼະ ຊ່າງແຫຼນີ້ ຢາກໄຫ້ຢາກຮ້ອງພຸ້ນແຫຼະພີ່ນ້ອງເອີຍເນາະ. ເຄື່ອງລະລ້ານລະວ່າ ສາມເຄື່ອງກໍ 3 ລ້ານ 3 ລ້ານປາຍພີ່ນ້ອງເນາະ. ເຄື່ອງໜຶ່ງປະມານລ້ານສອງເດ້ເນາະ. ໂອ້ ມື້ວານນີ້ເພິ່ນເຈາະໄດ້ຄູ່ໜຶ່ງ ມື້ວານນີ້ມັນກໍຊັອດໄປເຄື່ອງໜຶ່ງພີ່ນ້ອງເອີຍເນາະ. ແລ້ວກໍຕອນເຊົ້າມາເຈາະ ແລ້ວກໍພັງໄປອີກເຄື່ອງໜຶ່ງ ແລ້ວກໍຊື້ມາແທນເຂົາເຈົ້າ ເຄື່ອງທີສາມພີ່ນ້ອງເອີຍເນາະ. ເອົ້າເນາະ ໂອ້ ມືດຟ້າມືດຝົນມາແລ້ວໄດ໋ນີ້. ອໍ ຝົນຕົກຮຳຄັກເຮືອນພໍ່ຕູ້ນີ້. ພີ່ນ້ອງເອີຍເນາະ ຕູ້ ຝົນມາແລ້ວ ຮຳເຮືອນເຈົ້າໂລດບາດນີ້. ຮະ? ບໍ່ໄດ້ ບໍ່ໄດ້ຕົກ. ບໍ່ໄດ້ຕົກບໍ່? ໂດຍ. ເອົ້າ ມືດມາແລ້ວເດ້ ໂຫ ເຫັນບໍ່? ມືດ ຝົນຕົກຮຳເຮືອນເຈົ້າຄັກບາດນີ້. ມືດ ມັນມືດ. ຍັງບໍ່ໄດ້ເນາະ. ຮະ? ຍັງບໍ່ໄດ້ຕົກເນາະ. ຍັງບໍ່ໄດ້ຕົກ. ໂດຍ ຢ່າເພີ່ມຕົກເນາະ. ໂອ້ຍ ໃຫ້ຍົກເຮືອນຕູ້ຂຶ້ນກ່ອນເດີ ຈັ່ງຕົກເດີ. ພີ່ນ້ອງເອີຍເນາະ ເພິ່ນກະພາກັນຊອຍຊີ້ນຢູ່ ພີ່ນ້ອງ ຢູ່ເທິງພຸ້ນແຫຼະເນາະ. ເຮັດຢູ່ເຮັດກິນເນາະ. ດຽວຍົກເຮືອນແລ້ວຈັ່ງກິນເຂົ້າ ພີ່ນ້ອງເອີຍເນາະ. າງຊ່າງເພິ່ນກຳລັງປະກອບຢູ່ເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ເພິ່ນກຳລັງພາກັນເຄິ່ງຢູ່ພີ່ນ້ອງເນາະ. 5 ຄູນ 7 ພີ່ນ້ອງເອີຍເນາະ ເຮືອນພໍ່ຕູ້ 7 ປີ 5 ຄູນ 7 ເດີພີ່ນ້ອງເດີເນາະ. ຄວາມຍາວນີ້ 7 ເນາະ ພີ່ນ້ອງເອີຍ ຄວາມກວ້າງນີ້ 5 ເນາະ. ກໍຖືວ່າໃຫຍ່ຢູ່ເດ້ພີ່ນ້ອງເອີຍເນາະ. ຜູ້ ອໍ ໃຫຍ່ພໍສົມຄວນພີ່ນ້ອງເອີຍເນາະ. ຊ່ຳຊິນອນນະ ປະຕູນີ້ ຫຼັງບັກໃຫຍ່ໆໜຶ່ງ ນອນຫົກຄົນ ລູກສີ່ ແມ່ນແຫຼະເນາະ ລູກສີ່ຄົນ ລູກລາວສີ່ຄົນພີ່ນ້ອງເອີຍເນາະ ຫົກຄົນພໍດີເລີຍ. ເອົາ ພີ່ນ້ອງເອີຍເນາະ. ໃສ ເພິ່ນບໍ່ກິນເດ້ ເຂົາໃສ່ຜັກບົວຜັກຫອມເດ້. ຕູ້ນີ້ບໍ່ກິນ. ແມ່ນ ບໍ່ ໃຫ້ລູກໃຫ້ເມຍລາວຈະໄດ້ກິນຢູ່ພີ້. ອໍ ບໍ່ກິນ ບໍ່ກິນອັນນ່າ. ອໍ ເພິ່ນຄະລຳ ເພິ່ນບໍ່ກິນອັນໃສ່ຜັກໃສ່ຫຍ້າເນາະ. ອໍ ນ້ອງເອີຍເນາະ ຄັກ ຕູ້ນີ້ກໍໄດ້. ເພິ່ນບໍ່ໄດ້ບອກ. ຝົນມາແລ້ວ ຝົນມາແລ້ວພີ່ນ້ອງເອີຍເນາະ. ໂອ້ຍ ເຮືອນຕູ້ນີ້ ຝົນຕົກຮຳເລີຍມື້ນີ້ລະເອີຍ. ຝົນຕົກໃສ່ອີກ ກໍບໍ່ເປັນຫຍັງ ກໍອັນມັນຈັ່ງອັນນ່າ ເຢັນດີ ພີ່ນ້ອງເອີຍເນາະ. ມັນບໍ່ຮ້ອນກໍຖືວ່າໂອເຄແຫຼະພີ່ນ້ອງເອີຍເນາະ. ຍົກຍາມເຊົ້າໆແບບນີ້ນະ ໂອ້ ເນາະ ສັງເກດເບິ່ງໝອກຄວັນ ປໍ ຂ້ອຍຂີ່ລົດມາຕອນເຊົ້ານະ ແທບຊິບໍ່ເຫັນທາງເລີຍພີ່ນ້ອງເອີຍເນາະ ແບບວ່າມັນມືດ. ຜູ້ ໝູ່ກົວຜູ້ ອາຍຝົນເດ້ ຝົນຕົກລົງມາແລ້ວເດ້ພີ່ນ້ອງເອີຍເນາະ. ເຈົ້າຄິດວ່າມື້ນີ້ແດດແຮງບໍ່? ແດດແຮງ. ໂອ້ ກັບນ້ອງດຳກໍແດດແຮງແລ້ວມື້ນີ້. ເພາະວ່າຂ້ອຍເບິ່ງໃນອັນອີ່ຫຍັງ ພະຍາກອນອາກາດນະ ຄືແບບເພິ່ນວ່າຝົນຊິຕົກມື້ນີ້ ມີຢູ່ປະມານຫຼາຍເປີເຊັນໄດ໋ພີ່ນ້ອງເອີຍເນາະ ຫຼາຍເປີເຊັນຢູ່ເນາະ. ກະຍົກເຮືອນຂຶ້ນກະບໍ່ຕົກຄືຢູ່ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ຕອນນີ້ກະຈົກເຂົ້າໃສ່ຖົງມ້ຽນພີ່ນ້ອງເອີຍເນາະ. ຫຼັງຈາກທີ່ພາກັນຍົກເຮືອນຍົກຫຍັງໃຫ້ຕູ້ 7 ປີແລ້ວ ກະນີ້ແຫຼະ ຊິເອົາເຂົ້າໄປຍໍເພິ່ນພີ່ນ້ອງ. ຕອນນີ້ກະຊອຍຜັກແລ້ວເປັນທີ່ຮຽບຮ້ອຍເດ້ພີ່ນ້ອງເອີຍເນາະ. ນີ້ ຜັກໃສ່ລາບເນາະ. ໂອ້ ສະບາຍດີ. ໂດຍເນາະ. ເອົ້າ ເນາະ ພີ່ ທາງນີ້ ໂອ້ ເນາະ ຊີ້ນທີ່ວ່າເພິ່ນຊອຍພີ່ນ້ອງເນາະ. ຊອຍແລ້ວນີ້ຊິໄປພັກອີກບໍ່? ພັກອີກ. ໂອ້ ພັກອີກລອບໜຶ່ງພີ່ນ້ອງເອີຍເນາະ. ຄືແບບລາບຫັ້ນນະພີ່ນ້ອງ ລາບເອົາພີ່ນ້ອງເອີຍເນາະ. ໂດຍ ເອົາ ເຊຟພີ່ນ້ອງເນາະ. ໂອ້ ເນາະ ໂອ້ ທາງນີ້ເຊຟເນາະ. ທາງນີ້ພາກັນ ອັນນັ້ນເຂົ້າພີ່ນ້ອງເນາະ. ໜຶ້ງເຂົ້າມາບໍ່ນັ້ນນະ? ບໍ່ ລາວໜຶ້ງເຂົ້າມາບໍ່? ແມ່ຕູ້ເຈົ້າເມືອເລີຍຕົວນີ້. ເອົ້າ ບໍ່ລັບບໍ່ໄດ້ຍິນ. ອັນນີ້ເຂົ້າທີ່ເຫຼືອບໍ່ລະ? ແມ່ນ. ໂອ້ ເຂົ້າ ວ່າຊິໃຫ້ລາວເມືອ. ນ້ອງຫຼ້າເພິ່ນວ່າໃຫ້ລາວເອົາເມືອໜຶ້ງກິນພີ່ນ້ອງເອີຍເນາະ. ເຂົ້າເຮົາຊື້ມາເມື່ອວານນີ້ແຫຼະພີ່ນ້ອງເອີຍ. ຕອນນີ້ກໍກຳລັງຈົກເຂົ້າຢູ່ເນາະ. ມີຫຍັງເຫຼືອກໍສົ່ງໃຫ້ລາວ. ໂດຍ ເຫຼືອກໍໄດ້ກໍສົ່ງໃຫ້ລາວໝົດ. ຕົ້ນລາວບໍ່ມີ. ໂດຍ ເມື່ອກີ້ນີ້ລາວໜຶ້ງເຂົ້າມາພີ້ ກໍເລີຍໃຫ້ລາວເມືອຄືນ. ອໍ ຢ້ານກົວ ໂດຍ ຢ້ານພໍ່ຕູ້ບໍ່ໄດ້ບອກລາວ ເພາະວ່າບໍ່ໃຫ້ໜຶ້ງ. ຢ້ານແມ່ນນັ້ນແຫຼະ ຢ້ານຕູ້ບໍ່ໄດ້ບອກລາວເນາະ. ວັດເຂົາໃຫ້ແລະເຂົ້າ ແລ້ວຂ້ອຍລະແບ່ງກັບພີ່ນ້ອງຕູ້ນີ້ຫັ້ນ. ໂດຍ ແບ່ງກັນເມືອໜຶ້ງເນາະແມ່ເນາະ. ໂດຍ ໃຫ້ອ້າຍ ບໍ່ໄຫວຄືກັນ ໃຫ້ອ້າຍລາວອັນເມືອໜຶ້ງຊ່ອຍກັນເມື່ອວານນີ້ພີ່ນ້ອງເອີຍເນາະ. ອ້າຍລາວແຫຼະມາເມື່ອວານມື້ເຊົ້າ ກໍຄືຕູ້ເສື້ອແດງຫັ້ນແຫຼະພີ່ນ້ອງເອີຍເນາະ. ລາວເອົາເມືອໜຶ້ງຊ່ອຍເມື່ອວານນີ້ເນາະ. ກໍຄື FC ຄືຊິຮູ້ຢູ່ດອກວ່າຕູ້ລາວເປັນຄົນແບບໃດເນາະພີ່ນ້ອງເນາະ. ພໍ່ຕູ້ 7 ປີກໍໄດ້ເນາະ ກໍໜ້າສົງສານລາວ ຄືແມ່ນ້ອງຫຼ້ານ້ອຍລາວເວົ້າຫັ້ນແຫຼະພີ່ນ້ອງເນາະ. ອັນເມື່ອວານນີ້ເຮົາກໍໄດ້ຊື້ມາຫຼາຍຢ່າງຢູ່ ເປັນພວກປາແດກ ແປ້ງນົວພີ່ນ້ອງເອີຍເນາະ ເປັນນ້ຳປຸງນ້ຳປາຫັ້ນແຫຼະ ໝາກພິກອີ່ຫຍັງເຮົາກໍຊື້ມາຄົບແລ້ວແຫຼະເມື່ອວານ ແຕ່ວ່າທາງລູກໃພ້ເຈົ້າກໍຕຳເຂົ້າຂົ້ວນຳບໍ່ແມ່ນບໍ່? ໂອ້ຍ ຢ້ານລູກບໍ່ໄດ້ຊື້ເລີຍຕຳໄວ້. ແມ່ນີ້ບອກວ່າຕຳ ໂດຍ ເອົາໄປກິນເຮືອນ ໂດຍ ເຮົາເດ້ລູກເອີຍ ມັນຍັງ ໂດຍ ມີ ແຕ່ລູກຊື້ລະດີແລ້ວ ບອກຂອງແມ່ກໍຄົບຢູ່ແລ້ວ ໂດຍ ຊ່ອຍເພິ່ນ ໂດຍ. ອັນນີ້ຄັນເຫຼືອຂອງລູກຊື້ລະໄປສົ່ງໃຫ້ລາວ ເອົາໄວ້ໃຫ້ລາວ ເອົາໄວ້ໃຫ້ລາວໃຊ້ຕໍ່ໄປເນາະ ໂດຍ ໃຊ້ແນວຢູ່ ແມ່ບໍ່ເອົາດອກ ໃຊ້ແນວຢູ່ແນວກິນນັ້ນແຫຼະພີ່ນ້ອງເອີຍເນາະ. ຂອງກິນນີ້ ຊີ້ນງົວມື້ເຊົ້ານີ້ກໍແມ່ໄປບອກອ້າຍພໍ່ຕູ້ວ່າໄປເບິ່ງ ໃຫ້ລາວເບິ່ງ ແລະໃຫ້ລາວເຮັດກິນ. ໂດຍ ໂດຍ ຕູ້ນັ້ນລາວບໍ່ໄດ້ກິນອັນລາບໃສ່ອັນຜັກບໍ່? ໂດຍ ຕູ້ 7 ປີນະໃດ ບໍ່ກິນ ແລະ ເອົ້າ ແມ່ລະເລີຍຈົ່ງໄວ້ອີ່ຕົນລາວ ເຫັນລາວ ເພິ່ນບໍ່ໄດ້ບອກ ແຕ່ແມ່ນ້ອງຮູ້ເດ້ ຢ້ານເພິ່ນບໍ່ໄດ້ກິນ. ອໍ ແມ່ນີ້ອີ່ຕົນລາວ ລາວບໍ່ໄດ້ບອກວ່າຂ້ອຍຢາກກິນຄືກັນ ກໍລາວບໍ່ໄດ້ບອກຄືກັນ. ແລະແມ່ນີ້ອີ່ຕົນລາວ ແລະຈົກຊີ້ນມາໃຫ້ ໄປໃຫ້ລາວ. ເພາະວ່າລາວບໍ່ກິນຫັ້ນນະພີ່ນ້ອງ ລາວບໍ່ກິນເປັນພວກລາບໃສ່ຜັກໃສ່ຫຍັງຫັ້ນນະ ແບບວ່າເຮົາບໍ່ໃສ່ຜັກລາວກໍກິນບໍ່ຊະ? ລາວກໍກິນ. ອໍ ກໍແບ່ງໃຫ້ລາວກໍໄດ້ ອັນບໍ່ໃສ່ຜັກນະ ລາວປີ້ງຫັ້ນແຫຼະດີສຸດ. ອໍ ເອົາຊະ ນ້ອງຊາຍລາວເອງເຮັດກິນ ຢາກເຂົ້າແມ່ໃຫ້ ຂອງກິນໄດ້ໃຫ້ລາວຕາມເຂົ້າ. ໂດຍ ເອົາ ໂອເຄຊະພີ່ນ້ອງເນາະ ດຽວຈັ່ງພໍ້ກັນຕອນຍົກເຮືອນຍົກຊານເດີພີ່ນ້ອງ ບັດນີ້ເນາະ. EP ນີ້ເນາະ ກະເນາະ ເບິ່ງຄ່າວໆ ຕອນເພິ່ນປະກອບເສົາ ແລ້ວກະເຮັດແນວຢູ່ແນວກິນພີ່ນ້ອງ. ຕອນນີ້ພາກັນຈົກເຂົ້າຢູ່ເນາະ ແລ້ວກະກຳລັງຊິລາບຊີ້ນພີ່ນ້ອງເອີຍເນາະ ກຳລັງປົກເປັກປົກເປັກຢູ່ເນາະ. ເອົາ ໂອເຄເດີ ໄປເລີຍເດີ ບັດນີ້ຄລິບນີ້ເດີ ເອົາ ສະບາຍດີເດີ. ໄປໆ ພີ່ນ້ອງ ສະບາຍດີເດີທາງນີ້ເດີ ສະບາຍດີ ສະບາຍດີ. ອໍ ໄປພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຂອບຄຸນຜູ້ໃຫຍ່ໃຈດີເດີພີ່ນ້ອງເນາະ. ເອົາ ສຳລັບຄລິບນີ້ຂໍໂຕແລ້ວ ໄປພໍ້ກັນຄລິບໜ້າ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີພີ່ນ້ອງ ໂດຍ.